ຂະບວນຟ້ອນ ຂະບວນກ້ອນກຳລັງຕ່າງໆຫັ້ນ. ແຈ້ງຕື່ມທາງຄະນະຮັບຜິດຊອບ ກະໄດ້ແຈ້ງໄປແລ້ວບັນດາທ່ານ. ກະເມື່ອປີນີ້ນີ້ແຫ່ນະ ໃຫ້ແຫ່ຍາວແດ່ເນາະ ພຸ້ນແຫຼະ ຕັ້ງແຕ່ນ້ຳສ້າງໝູເດີນເຂົ້າມາແຫ່ກອງຕຸ້ງກອງຫາງຟ້ອນ ໃຫ້ມວນຊົນໄດ້ເບິ່ງໄດ້ຊົມ ອ້ອມມາຈົນຮອດພີ້ເລີຍບັນດາທ່ານ. ຊຸດນີ້ນະຊິໄດ້ຍາວ ທາງຄະນະຮັບຜິດຊອບ ສົມທົບກັບທາງນະຄອນໄກສອນ ບັນດາ 14 ເມືອງນະຄອນ ບັນດາພະແນກການອ້ອມຂ້າງ ນັ້ນແຫຼະ 16 ໂມງບາດ ແຂກເຂົ້າມາເຖິງສະຖານທີ່ໝົດ ພິທີກອນສິລະປະ ຈະສະເໜີລາຍການອັນພິເສດຢູ່ໄດ້ ທາງສ່ວນຮອງມານະຄັບເດີ. ສ່ວນການສະແດງຕ້ອນຮັບ ທັງໝົດແຫຼະມີຢູ່ ລຳຖວາຍບູຊາພະທາດນີ້ນະ ມີນັກສະແດງທັງໝົດຢູ່ 227 ຄົນ ບັນດາທ່ານ ລຳບູຊາພະທາດນີ້ນະ ມີນັກສະແດງລວມຕົວກັນຢູ່ 227 ຄົນ. ສ່ວນໃນການທີ່ເຂົາຈະເວົ້າ ບຸນ ພີ່ນ້ອງ ເຮັດບຸນອຸທິດຫາ ຈຶ່ງຈະໄດ້ຮັບສ່ວນບຸນ. ແຕ່ຖ້າເຮົາເປັນແບບເປັນສັດນະລົກເນາະ ສັດນະລົກເປັນຜູ້ໄດ້ຮັບສ່ວນບຸນແມ່ນແຕ່ໜ້ອຍເນາະ. ເພາະວ່າສັດນະລົກຕ້ອງຊົດໃຊ້ກຳຢ່າງດຽວ ຕ້ອງແບບຖືກທໍລະມານ. ສະນັ້ນເຮົາກໍຕ້ອງສະສົມບຸນໄວ້ເນາະ.